ກາບທ່ານທີ່ເຄົາລົບນັບຖື ແລະ ນັບຖືແຂກຜູ້ມີກຽດທຸກໆທ່ານ. ມື້ນີ້ຄະນະພັກອຳນາດການປົກຄອງເມືອງທ່າແຂກ ພ້ອມດ້ວຍປະຊາຊົນບັນດາເຜົ່າ ໄດ້ມີກອງກຳລັງແຫ່ເຂົ້າສູ່ພິທີເພື່ອສະເຫຼີມສະຫຼອງງານເທດສະການດອກຄາຍບານປະຈຳປີ 2019 ຄົບຮອບ 5 ປີ. ເຊິ່ງພວກເຮົາໄດ້ມີກອງກຳລັງສວນສະໜາມເຂົ້າສູ່ພິທີທີ່ກຳລັງເດີນມາ ໄປຂວາ ຊ້າຍ. ຂະບວນລົດຄັນທຳອິດໄດ້ສະແດງເຖິງຄວາມເປັນອ້າງຕົວດວງໃຈ ຕົ້ນດອກຄາຍບານປະຈຳເມືອງທ່າແຂກ ເປັນດອກໄມ້ຊະນິດໜຶ່ງ ເປັນເອກະລັກອັນໜຶ່ງສະເພາະເມືອງທ່າແຂກ. ດອກຄາຍ ໝາກຄາຍ ເປັນສິ່ງໜຶ່ງທີ່ນຳລາຍຮັບລາຍໄດ້ໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າເມືອງທ່າແຂກຢ່າງຫຼວງຫຼາຍ. ເຈົ້າ ກໍຍັງມີສະແດງເຖິງຂອງທີ່ວ່າອາໄສຢູ່ເມືອງໜອງແຮດ ກໍຄືເຜົ່າລາວລຸ່ມ, ເຜົ່າມົ້ງ, ເຜົ່າກະມຸ, ເຜົ່າພ້ອງ. ຂະບວນລົດຄັນທີສອງ ສະແດງເຖິງຮີດຄອງປະເພນີວັດທະນະທຳ ດົນຕີພື້ນເມືອງຂອງຊາວເມືອງໜອງແຮດ. ກອງກຳລັງ ປກສ ປກສ ໄດ້ກ້າວເຂົ້າສູ່ເວທີດ້ວຍທ່າທີສະຫງ່າອົງອາດ ສົມເປັນຮົ້ວຂອງຊາດແທ້ຈິງ. ກອງບັນຊາການທະຫານເມືອງໜອງແຮດ ຖືກສ້າງຕັ້ງຂຶ້ນໃນວັນທີ 18 ເດືອນ 6 1960 ຢູ່ທີ່ເມືອງໜອງແຮດ ມີພຽງ 12 ສະຫາຍ ບັນຊາໂດຍສະຫາຍ ໜໍລືຢາ, ສະຫາຍ ຢາເຕັງເລົ່າ. ຮອດປີ 1964 ມີຈຳນວນພົນ 120 ສະຫາຍ ບັນຊາໂດຍສະຫາຍ ເຈຍຫາ, ສະຫາຍ ເສຍລີ. ກອງບັນຊາການຕຳຫຼວດເມືອງໜອງແຮດ ຖືກສ້າງຕັ້ງຂຶ້ນປີ 1961 ພ້ອມໆກັບການສ້າງຕັ້ງເມືອງໜອງແຮດ ມີນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດພຽງຫົກສະຫາຍ ໃຕ້ການບັງຄັບບັນຊາຂອງພໍ່ກາມາລໍ ເປັນກອງບັນຊາການ. ສອງກຳລັງດັ່ງກ່າວ ເປັນຜູ້ນຳພາຕໍ່ສູ້ປົດປ່ອຍປົກປັກຮັກສາຄວາມສະຫງົບຈົນເຖິງປັດຈຸບັນນີ້ ອັນໄດ້ກາຍເປັນກຳລັງແຮງປົກປັກຮັກສາໝາກຜົນກຳທີ່ວັດ ເຮັດໃຫ້ປະຊາຊົນຢູ່ເປັນສຸກ. ກຸ່ມການເມືອງ, ກຸ່ມການເມືອງປະກອບດ້ວຍຄະນະພັກ, ອຳນາດການປົກຄອງ ແລະ ເກົ້າອົງການທີ່ຂຶ້ນກັບຄະນະປະຈຳພັກເມືອງ ພວມກ້າວເຂົ້າສູ່ເວທີຢ່າງສະຫງ່າຜ່າເຜີຍ. ເມືອງໜອງແຮດກ່ອນປີ 1961 ບໍ່ທັນເປັນເມືອງເທື່ອ, ພຽງແຕ່ເປັນເຂດປະຕິບັດງານທາງດ້ານການທະຫານເທົ່ານັ້ນ. ດິນແດນສ່ວນໜຶ່ງຂຶ້ນກັບເມືອງຄຳ ແລະ ເມືອງຄູນ. ຮອດວັນທີ 1 ເດືອນ 1 ປີ 1961 ເມືອງໜອງແຮດໄດ້ປົດປ່ອຍຢ່າງສົມບູນ ແລະ ສ້າງຕັ້ງເມືອງໜອງແຮດ ອັນໄດ້ມີພາລະບົດບາດ ຫຼື ການລະບົບການປົກຄອງຂອງພັກລັດສົມບູນ. ລວມ 106 ບ້ານ 11 ກຸ່ມບ້ານ. ເສດຖະກິດຕົ້ນຕໍແມ່ນການເຮັດໄຮ່ ປູກເຂົ້າ ປູກສາລີ, ປູກພືດຜັກເຂດໜາວ ແລະ ປູກຫຍ້າລ້ຽງສັດໃຫຍ່, ສະເລ່ຍລາຍຮັບ 1,200 ໂດລາຕໍ່ຄົນຕໍ່ປີ. ມາຮອດປີ 2015 ເມືອງໜອງແຮດໄດ້ຫຼຸດພົ້ນຈາກຄວາມທຸກຍາກ ແລະ ກ້າວເຂົ້າສູ່ເມືອງພັດທະນາ. ວິໄສທັດຂອງເມືອງໄດ້ບັນລຸຈະແຈ້ງວ່າ ສ້າງເມືອງໜອງແຮດໃຫ້ຂະຫຍາຍຕໍ່ເນື່ອງຕາມທິດຍືນຍົງ ແລະ ການເປັນເມືອງການຄ້າຊາຍແດນ. ປີນີ້ເປັນປີທີ 5 ຂອງການຈັດງານເທດສະການດອກຄາຍບານ. ກຸ່ມເສດຖະກິດເປັນເຈົ້າການພັດທະນາເສດຖະກິດຕາມທິດຊີ້ນຳຂອງຂັ້ນເທິງ. ທຸກໆໂຄງການໄດ້ຈັດຕັ້ງຕັ້ງໜ້າພັດທະນາພື້ນຖານໂຄງລ່າງ ເຮັດໃຫ້ເມືອງມີໃບໜ້າປ່ຽນແປງໃໝ່, ເຊິ່ງເລີ່ມຈາກການປູກການລ້ຽງ ຕິດພັນກັບການຄ້າຊາຍແດນ, ຊຸກຍູ້ປະຊາຊົນປູກຕົ້ນດອກຄາຍເພື່ອສົ່ງອອກ ແມ່ນແນວຄິດເຈາະຕະຫຼາດສາຍທາງໃໝ່ຂອງເມືອງ ເພື່ອຊຸກຍູ້ປະຊາຊົນໃຫ້ມີລາຍຮັບ. ເຖິງປັດຈຸບັນ ປະຊາຊົນມີລາຍຮັບເພີ່ມຂຶ້ນ ແລະ ມີຊີວິດການເປັນຢູ່ທີ່ດີ. ບ້ານເມືອງນ້ຳມືສວຍງາມ ຍ້ອນມີທິດນຳການສ້າງເສດຖະກິດກາຍເປັນສິນຄ້າ ມື້ຂະຫຍາຍຕົວ ແລະ ດີຂຶ້ນ, ສະດວກສະບາຍ, ເພື່ອສືບຕໍ່ສ້າງໃຫ້ເມືອງໜອງແຮດຕິດພັນກັບການຄ້າຊາຍແດນ ຕາມທິດຍືນຍົງຂອງເມືອງ. ກຸ່ມວັດທະນະທຳສັງຄົມ, ກ້ອນກຳລັງວັດທະນະທຳສັງຄົມ ເຊິ່ງປະກອບດ້ວຍສີ່ຫ້ອງການທີ່ພວມກ້າວເຂົ້າສູ່ເວທີຢ່າງເບີກບານມ່ວນຊື່ນສະຫງ່າຜ່າເຜີຍ, ເຊິ່ງເມືອງໜອງແຮດສຳເລັດການສຶກສາພາກປະຖົມບັງຄັບ ແລະ ສຳເລັດການຮຽນຊັ້ນມັດທະຍົມຕົ້ນລະບົບບຳລຸງໃນທົ່ວເມືອງ, ໄດ້ຂະຫຍາຍສຸກສາລາ ແລະ ໂຮງໝໍນ້ອຍ ເພື່ອບໍລິການສັງຄົມຕາມທິດຂອງສູນກາງບາງອອກ ໃນການເຂົ້າໂຮງໝໍບໍ່ເສຍຄ່າ, ຊຸກຍູ້ການສັກຢາກັນພະຍາດ ເຮັດໃຫ້ຄຸນນະພາບຊີວິດຂອງປະຊາຊົນນັບມື້ນັບດີຂຶ້ນ. ຂະບວນການອະນຸລັກຮັກສາຮີດຄອງປະເພນີຂອງແຕ່ລະເຜົ່າໄດ້ຮັບການປັບປຸງດີຂຶ້ນ. ສັງຄົມຮັກການເບິ່ງແຍງເຊິ່ງກັນແລະກັນໃນຍາມຄັບຂັນ. ເມືອງໜອງແຮດມີແຫຼ່ງທ່ອງທ່ຽວນ້ຳຕົກຕາດຜາທີ່ສວຍງາມ, ຖ້ຳສະຫວັນພະຍານາກ, ແຕ່ລະປີເຄີຍຈັດງານເທດສະການປີໃໝ່ລາວ, ປີໃໝ່ມົ້ງ, ບຸນເບີກຂອງເຜົ່າກະມຸ ແລະ ງານອື່ນໆ ເພື່ອດຶງດູດການທ່ອງທ່ຽວ, ສ້າງລາຍຮັບໃຫ້ແກ່ປະຊາຊົນ. ເຈົ້າ ນີ້ນະ ຂະບວນກຸ່ມກ້ອນວັດທະນະທຳສັງຄົມ ທີ່ເອກະສະດົກໃຈ ເຮົາມີບັນດາແພດ ສຶກສາ ແລະ ກະວັດທະນະທຳສັງຄົມ. ຂະບວນຊາວໜຸ່ມເຍົາວະຊົນ ເປັນຂະບວນໜຸ່ມແໜ້ນ ພວມຢູ່ໃນໄວຮຽນ ສະແຫວງຫາຄວາມຮູ້ຄວາມກ້າວໜ້າ ແລະ ວ່ອງໄວ ເຊິ່ງຂະໜານນາມວ່າເປັນແຂນຂວາຂອງພັກ ເປັນຜູ້ຈົງຮັກພັກດີ ແລະ ເປັນຜູ້ສືບທອດພາລະກິດປະຕິວັດ. ທຸກໆກຸ່ມ ທຸກໆບ້ານ ລ້ວນແຕ່ມີກົງຈັກຊາວໜຸ່ມ ເພື່ອເປັນກຳລັງແຮງໃນການສ້າງສາພັດທະນາ. ເຍົາວະຊົນເປັນກ້ອນກຳລັງໜຸ່ມນ້ອຍ ເປັນກຳລັງຕົ້ນຂອງສັງຄົມ. ເຍົາວະຊົນມີຄວາມກົມກຽວເຊິ່ງກັນແລະກັນ ໃຊ້ການນຳພາ. ໄກສອນ ພົມວິຫານ ໄດ້ເວົ້າວ່າ ຊາວໜຸ່ມຈົ່ງເປັນນົກອິນຊີທີ່ບໍ່ຫວັ່ນໄຫວຕໍ່ພາຍຸລົມແດງ, ຈົ່ງເປັນສິນໄຊຂອງຍຸກສະໄໝ, ຈຶ່ງເວົ້າໄດ້ວ່າເປັນກ້ອນກຳລັງສຳຄັນໃນພາລະກິດປົກປັກຮັກສາມາກຜົນຂອງການປະຕິວັດໃຫ້ຍືນຍົງ. ຂະບວນຂອງປະຊາຊົນບັນດາເຜົ່າ ສີ່ເຜົ່າຂອງເມືອງປະກອບດ້ວຍເຜົ່າລາວ, ເຜົ່າມົ້ງ, ເຜົ່າກະມຸ, ເຜົ່າພ້ອງ. ແຕ່ລະເຜົ່າຢູ່ຮ່ວມກັນໂດຍສັນຕິ, ອຸ້ມລຸມສາມັກຄີຮັກແພງ, ພ້ອມກັນສ້າງສາເສດຖະກິດຮັ່ງມີເຂັ້ມແຂງ, ນັບມື້ນັບດີຂຶ້ນ. ເຜົ່າລາວລຸ່ມເປັນກຸ່ມເຜົ່າໃຫຍ່ຢູ່ ສປປ ລາວ ລວມ ຄົນພົນລະເມືອງໃນປະເທດ ສ່ວນຫຼາຍຕັ້ງຢູ່ລຽບຕາມລ່ອງແມ່ນ້ຳ ເຊັ່ນ ນ້ຳເດີນ, ນ້ຳຫ້ວຍ, ນ້ຳຂຽນ ແລະ ຢູ່ຕາມບ້ານຕ່າງໆ. ເປັນເຜົ່າທີ່ມີພື້ນຖານວັດທະນະທຳ, ອາລິຍະທຳ ແລະ ພາສາ ວັດທະນະທຳລວມຂອງຊາດ, ມີສີໄມ້ລາຍມືທີ່ປານີດ ແລະ ສວຍງາມ, ກິນເຂົ້າໜຽວ, ເປົ່າແຄນ. ທີ່ເປັນປະພຶດກັນມາເຊັ່ນ ບຸນຫໍ່ເຂົ້າ, ບຸນສິນກິນທານ, ບຸນວັດ, ສົ່ງສະການ ອື່ນໆ. ເຜົ່າມົ້ງ ຄວາມສ່ວນໃຫຍ່ຂອງພົນລະເມືອງໜອງແຮດປະກອບດ້ວຍຫຼາຍສິ່ງສາວ, ມີເຈົ້າກົກເຈົ້າເຫຼົ່ານຳພາລູກຫຼານຢ່າງເປັນປຶກແຜ່ນແໜ້ນໜາ. ປະເພນີຂອງເຂົາເຈົ້າແມ່ນບຸນກິນຈຽງ. ໃນວັນບຸນດັ່ງກ່າວທີ່ສວຍງາມແມ່ນບຸນນຸ່ງເຄື່ອງຂອງມົ້ງ ກະໂປງລາຍ, ກະໂປງຂາວ, ສີສົດສວຍງາມເໝືອນດັ່ງດອກພາຍພວມເບັ່ງບານ ແລະ ວັດທະນະທຳທີ່ຂາດບໍ່ໄດ້ກໍແມ່ນສຽງແຄນມົ້ງ, ປີ ແລະ ງົວຊົນ, ແຂ່ງໝາກຄ້າງ ແລະ ຂັບລຳທີ່ຊຶມເລິກເຂົ້າເຖິງດວງໃຈຜູ້ເປັນມົ້ງ. ເຜົ່າກະມຸເປັນເຜົ່າດັ້ງເດີມຂອງປະເທດລາວ ບໍ່ຄືແຂວງຊຽງຂວາງ. ເມືອງໜອງແຮດເຄີຍດຳລົງຊີວິດຢູ່ຕາມເປີ້ນພູເປັນສ່ວນໃຫຍ່. ເຂົາເຈົ້າມີຂະໜົບທຳນຽມ ປະເພນີອັນສວຍງາມ ສົມຄວນເປັນບຸນເລີດ ຄືບຸນຕ້ອນຮັບປີໃໝ່ ເຊິ່ງຈະຈັດຂຶ້ນຢູ່ໃນເດືອນນີ້ຂອງທຸກໆປີ, ເຊິ່ງກົງກັບວັນເກີດຂອງບັນພະບຸລຸດຂອງເຂົາເຈົ້າເອງ. ເຜົ່າພ້ອງຢູ່ເມືອງໜອງແຮດ ເຜົ່າດັ່ງກ່າວຖືກໂອນມາຈາກແຂວງຫົວພັນເປັນສ່ວນໃຫຍ່. ດ ຳລົງຊີວິດເປັນກຸ່ມກ້ອນ, ມີວັດວາອາລາມ, ນັບຖືສາສະໜາພຸດ, ນຸ່ງຖືເປັນເອກະລັກ ແລະ ດຳເນີນຊີວິດຮ່ວມກັບເຜົ່າອື່ນໆ. ວັດທະນະທຳຂອງເຂົາເຈົ້າມີບຸນວັດເປັນສຳຄັນ, ເປັນບ່ອນສຶກສາອົບຮົມສິນທຳຄືເຜົ່າອື່ນໆ. ປັດຈຸບັນເຜົ່າອ້ອມພວມໄດ້ຮັບການເອົາໃຈໃສ່ຈາກພາກລັດ ແລະ ພັດທະນາເປັນຢ່າງດີ. ກາຟັວ ກາຟັວ ຢ່າງໜ້ອຍ ຢ່າງໜ້ອຍກາຟັວ ເຊົາເຕີ. ເກີດໄດ້ຕິ ແມ່ນນະ ເກີດທະຫານ ແມ່ນແຫຼະ. ເປັນເຈົ້າຊົນເຜົ່າລະ ເລົ່າຊົນເຜົ່າລະ ເລົ່າຊົນເຜົ່າ.